ໃນ 1 ປີຜ່ານມາ, ຄະນະບໍລິຫານງານພັກເມືອງຈັນທະບູລີ ໄດ້ນຳພາຊີ້ນຳວຽກງານຮອບດ້ານ, ເຮັດໃຫ້ຫຼາຍຂົງເຂດວຽກງານສາມາດຈັດຕັ້ງປະຕິບັດສຳເລັດ 100 ສ່ວນຮ້ອຍ. ໃນວັນທີ 14 ມັງກອນ 2026 ຢູ່ທີ່ຫ້ອງວ່າການປົກຄອງເມືອງຈັນທະບູລີ ໄດ້ຈັດກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຈັນທະບູລີຄັ້ງທີ 5 ສະໄໝທີ 8 ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ອະນຸພາບ ຕຸນາລົມ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ສະຫາຍ ແກ້ວປະເສີດ ໄຊປັນຍາ, ເລຂາຄະນະບໍລິຫານງານພັກເມືອງຈັນທະບູລີ, ມີກຳມະການປະຈຳພັກ, ກຳມະການພັກເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ນາງ ພິນລາວັນ ວົງບຸຜາ, ຮອງເລຂາຄະນະບໍລິຫານງານພັກ, ຫົວໜ້າຄະນະຈັດຕັ້ງເມືອງຈັນທະບູລີ ໄດ້ຜ່ານຮ່າງບົດສະຫຼຸບການນຳພາຊີ້ນຳການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 1 ປີຜ່ານມາ ແລະ ທິດທາງແຜນການປີ 2026 ເຊິ່ງ 1 ປີຜ່ານມາໄດ້ນຳພາຊີ້ນຳການປະເມີນຜົນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ຂອງຄະນະພັກຮາກຖານຫ້ອງການ, ໜ່ວຍພັກຮາກຖານຫ້ອງການ ແລະ ໜ່ວຍພັກຮາກຖານບ້ານສຳເລັດ 100 ສ່ວນຮ້ອຍ, ໄດ້ຮັບເອົາມະຫາຊົນກ້າວໜ້າເຂົ້າພັກສຳຮອງ ແລະ ເລື່ອນຈາກສຳຮອງຂຶ້ນເປັນສະມາຊິກພັກສົມບູນ 22 ສະຫາຍ ແລະ ເປີດຮຽນກົດລະບຽບພັກໃຫ້ມະຫາຊົນກ້າວໜ້າທີ່ຈະຂະຫຍາຍເຂົ້າພັກ 34 ສະຫາຍ, ໄດ້ນຳພາວຽກງານເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຈຳນວນ 90 ເຂດ ສຳເລັດ 100 ສ່ວນຮ້ອຍ, ໄດ້ນຳພາຊີ້ນຳການພັດທະນາພື້ນຖານໂຄງລ່າງ ຮ່ວມກັບກົມຊ່າງແຊງກະຊວງປ້ອງກັນປະເທດ ແລະ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ກໍ່ສ້າງທາງເບຕົງຈຳນວນ 14 ເສັ້ນ, ຍາວ 5,990 ແມັດ, ມູນຄ່າ 12 ຕື້ກວ່າກີບ. ປັດຈຸບັນຈັດຕັ້ງປະຕິບັດສຳເລັດ 100 ສ່ວນຮ້ອຍ, ໄດ້ນຳພາຊີ້ນຳສ້າງຂະບວນການອະນາໄມປະດັບປະດາຕົວເມືອງ ເພື່ອຄຳນັບຊົມເຊີຍຕ້ອນຮັບວັນສຳຄັນຂອງຊາດຂອງພັກ. ພ້ອມນີ້ຍັງໄດ້ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊິ່ງຜ່ານມາມີຄະດີອາຍາເກີດຂຶ້ນ 156 ເລື່ອງ, ແກ້ໄຂໄດ້ 122 ເລື່ອງ, ກັກຕົວຜູ້ຕ້ອງຫາໄດ້ 289 ຄົນ, ຜົນເສຍຫາຍລົດໃຫຍ່ໜຶ່ງຄັນ, ລົດຈັກ 68 ຄັນ, ຄຳຮູບປະພັນ 25 ບາດ ແລະ ເງິນຈຳນວນໜຶ່ງ. ນອກຈາກນີ້ຍັງແກ້ໄຂຢາເສບຕິດໄດ້ 47 ເລື່ອງ, ມີຂອງກາງຢາບ້າ 15,783 ເມັດ, ຢາໄອສ໌ 26.5 ກິໂລ ແລະ ອື່ນໆ, ໄດ້ຄົ້ນຄວ້າສ້າງຕາແສງຈຳນວນສາມຕາແສງ, ແຕ່ງຕັ້ງຄະນະຮັບຜິດຊອບ ແລະ ແບ່ງຄວາມຮັບຜິດຊອບໃຫ້ຄະນະ, ໄດ້ຄົ້ນຄວ້າແບ່ງຈຳນວນ, ຂອບເຂດ ແລະ ຊື່ຕາແສງ, ລວມທັງເຊື່ອມຊຶມນິຕິກຳຕ່າງໆ ກ່ຽວກັບການສ້າງຕາແສງສຳລັບຂັ້ນເມືອງ ແລະ ຂັ້ນບ້ານສຳເລັດ 100 ສ່ວນຮ້ອຍ. ປັດຈຸບັນໄດ້ນຳສະເໜີຂັ້ນນະຄອນຫຼວງວຽງຈັນ ພິຈາລະນາອະນຸມັດຮັບຮອງຊື່ ແລະ ຈຳນວນຕາແສງ.